ສະມາຄົມຊາວຫວຽດນາມແຂວງຈຳປາສັກ ຈັດງານສະເຫຼີມສະຫຼອງຕ້ອນຮັບປີໃໝ່ປີມະເມຍ 2026. ສະມາຄົມຫວຽດນາມແຂວງຈຳປາສັກ ຈັດງານສະເຫຼີມສະຫຼອງຕ້ອນຮັບປີໃໝ່ປີມະເມຍ 2026. ວັນທີ 9 ກຸມພາ 2026 ສະມາຄົມຊາວຫວຽດນາມແຂວງຈຳປາສັກ ໄດ້ຈັດງານສະເຫຼີມສະຫຼອງຕ້ອນຮັບປີໃໝ່ປີມະເມຍ 2026 ຂຶ້ນ ຢູ່ທີ່ຮ້ານອາຫານໂຮງແຮມຈຳປາສາຍເຊ ໂດຍການເຂົ້າຮ່ວມຂອງທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງຈຳປາສັກ, ທ່ານປະລິນຍາເອກ ວັນນະໄຊ ຊາດຕະກຸນ ກຳມະການສຳຮອງສູນກາງພັກ ຄະນະປະຈຳພັກແຂວງ, ເລຂາພັກນະຄອນປາກເຊ, ທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານນາງ ຕາ ເຟືອງ ຢຸງ ກົງສູນໃຫຍ່ແຫ່ງ ສສ ຫວຽດນາມ ປະຈຳສີ່ແຂວງພາກໃຕ້ລາວທີ່ປາກເຊ, ທ່ານ ວິລະສັກ ດວງຈະເລີນ ຮອງປະທານແນວລາວສ້າງຊາດແຂວງ ຜູ້ບໍ່ປະຈຳການ, ປະທານສະມາຄົມຊາວຫວຽດນາມແຂວງຈຳປາສັກ, ມີການນຳແຂວງ, ການນຳພະແນກການກົມກອງອ້ອມຂ້າງແຂວງ, ການນຳນະຄອນປາກເຊ, ນັກທຸລະກິດ, ຜູ້ປະກອບການຊາວຫວຽດນາມ, ຄະນະບໍລິຫານສະມາຄົມຊາວຫວຽດນາມແຂວງຈຳປາສັກ, ຄະນະສະມາຄົມຊາວຫວຽດນາມເຈັດບ້ານ ແລະ ພໍ່ແມ່ພີ່ນ້ອງຊາວລາວເຊື້ອຊາດຫວຽດນາມ ພາຍໃນນະຄອນປາກເຊເຂົ້າຮ່ວມ. ທ່ານ ວິລະສັກ ດວງຈະເລີນ ປະທານສະມາຄົມຫວຽດນາມແຂວງຈຳປາສັກ ມີຄຳເຫັນວ່າ ໃນບັນຍາກາດທີ່ຄຶກຄື້ນເບີກບານມ່ວນຊື່ນ ເພື່ອຕ້ອນຮັບປີໃໝ່ປີ 2026 ປີມະເມຍ, ຄະນະບໍລິຫານງານສະມາຄົມຫວຽດນາມແຂວງຈຳປາສັກ ໄດ້ຈັດງານສະເຫຼີມສະຫຼອງຕ້ອນຮັບປີມະເມຍ 2026 ພ້ອມກັນຍົກໃຫ້ເຫັນສະພາບເສດຖະກິດ ສັງຄົມທີ່ກະທົບບໍ່ໜ້ອຍເຖິງການດຳລົງຊີວິດປະຈຳວັນຂອງຊາວຫວຽດນາມທີ່ຢູ່ແຂວງຈຳປາສັກ ແລະ ການເຄື່ອນໄຫວໃນແຕ່ລະໄລຍະຂອງສະມາຄົມ. ການຈັດງານສະເຫຼີມສະຫຼອງປີໃໝ່ຕ້ອນຮັບປີມະເມຍ 2026 ນີ້ຂຶ້ນ ເພື່ອສະແດງຄວາມຮູ້ບຸນຄຸນເຖິງການຊ່ວຍເຫຼືອ, ການເອົາໃຈໃສ່ຂອງການນຳແຂວງ, ກົງສູນໃຫຍ່ ສສ ຫວຽດນາມ ປະຈຳສີ່ແຂວງພາກໃຕ້ລາວ ທີ່ນະຄອນປາກເຊ. ນອກນັ້ນກໍສະແດງເຖິງຄວາມສາມັກຄີໃນຊຸມຊົນຂອງຊາວລາວເຊື້ອຊາດຫວຽດນາມ ແລະ ຊຸມຊົນຊາວຫວຽດນາມ. ທ່ານນາງ ຕາ ເຟືອງ ຢຸງ ກົງສູນໃຫຍ່ແຫ່ງ ສສ ຫວຽດນາມ ປະຈຳສີ່ແຂວງພາກໃຕ້ລາວ ໄດ້ມີຄຳເຫັນວ່າ ໃນຊຸມປີຜ່ານມາ ຄະນະບໍລິຫານງານສະມາຄົມຫວຽດນາມ ໄດ້ປະຕິບັດສຳເລັດໜ້າທີ່ເປັນຢ່າງດີ, ປະຕິບັດຫຼາຍກິດຈະກຳຢ່າງມີຜົນສຳເລັດ. ເພື່ອແນໃສ່ເພີ່ມທະວີຄວາມສາມັກຄີ ເບິ່ງແຍງຊ່ວຍເຫຼືອພໍ່ແມ່ປະຊາຊົນຊາວຫວຽດນາມ. ທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຕາງໜ້າໃຫ້ອົງການພັກ, ອົງການປົກຄອງແຂວງ ກໍໄດ້ມີຄຳເຫັນວ່າ ສາຍພົວພັນສາມັກຄີພິເສດລາວ-ຫວຽດນາມ ເປັນມໍລະດົກທີ່ສັກສິດ, ສັກກາລະບູຊາອັນລ້ຳຄ່າ, ໂດຍແມ່ນປະທານ ໂຮຈິມິນ, ປະທານ ໄກສອນ ພົມວິຫານ, ປະທານ ສຸພັນນຸວົງ ທີ່ແສນເຄົາລົບຮັກ ແລະ ບັນພະບຸລຸດຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດ ໄດ້ອອກແຮງເພີ່ມພູນຄູນສ້າງ, ປົກປັກຮັກສາ, ປະໄວ້ໃຫ້ຄົນຮຸ່ນໃນປັດຈຸບັນ ແລະ ອະນາຄົດ ໄດ້ສືບຕໍ່ເພີ່ມພູນຄູນສ້າງໃຫ້ຍືນຍົງໝັ້ນແກ່ນ. ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງລາວ-ຫວຽດນາມ ນັບມື້ນັບພັດທະນາຢ່າງແຂງແຮງເຂົ້າສູ່ລວງເລິກ, ມີປະສິດທິພາບ ແລະ ແທດເໝາະໃນຕົວຈິງຫຼາຍຂົງເຂດ. ການພົວພັນທາງດ້ານການເມືອງ ແລະ ການທູດລະຫວ່າງສອງປະເທດ ສືບຕໍ່ໄດ້ຮັບການເພີ່ມທະວີ ແລະ ເຂົ້າສູ່ລວງເລິກກວ່າເກົ່າ. ໂອກາດອັນມີຄວາມໝາຍຄວາມສຳຄັນ ແລະ ເບີກບານມ່ວນຊື່ນ ກໍຄືໂອກາດຕ້ອນຮັບປີໃໝ່ຂອງຊາວຫວຽດນາມ. ທ່ານກໍໄດ້ອວຍພອນອັນປະເສີດໃຫ້ພໍ່ແມ່ປະຊາຊົນຊາວຫວຽດນາມທຸກຖ້ວນໜ້າ ຈົ່ງມີແຕ່ຄວາມສຸກຕະຫຼອດປີໃໝ່. ພາຍໃນງານຍັງໄດ້ມີການສະແດງສິລະປະວັນນະຄະດີ, ບົດຟ້ອນອວຍພອນປີໃໝ່ ພ້ອມການສ້າງສັນ, ພ້ອມດ້ວຍບັນຍາກາດທີ່ອົບອຸ່ນ ແລະ ເບີກບານມ່ວນຊື່ນ ເພື່ອເປັນການສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ປີມະເມຍ ແລະ ທັງເປັນການອວຍພອນປີໃໝ່ເຊິ່ງກັນແລະກັນຕື່ມອີກດ້ວຍ.